ກາບສະບາຍດີ ຍິນດີຕ້ອນຮັບເຂົ້າສູ່ Channel Honey Biker. ຕອນນີ້ກຳລັງເດີນທາງຊິກັບເຂົ້າເມືອວຽງ ຫຼືວ່າມື້ຖືກອອກນອກບ້ານ ມື້ເດີນທາງກັບວຽງ. ໂອ້ ຖະໜົນຫົນທາງໂລ່ງເລີຍ. ໂອ້ ເອັນແຟລດ ມັນເທ່ອີ່ຫຼີ ມັນເທ່ ມັນໃຜຂີ່ກະລໍ ເອັນແຟລດ. ເມື່ອກີ້ເຫັນ ER6N ວັບໆ ໄປໃສແລ້ວວະ? ດຽວເຮົາຕ້ອງໄປທັກທາຍສະບາຍດີແດ່ໜ້ອຍໜຶ່ງ. ໄປໃສລະ? ປຶດ ໄປໄກແທ້ ນຳທັນບໍ່ເນ່ຍ? ໂອ້ ໄວໂພດ. ແນ່ ເຈີກັນແລ້ວ ໃນທີ່ສຸດເຮົາກໍເຈີກັນອ້າຍ. ອ້າຍຖ້ານ້ອງເດ້ອ້າຍ. No. ຖ້ານ້ອງແດ່. No. ຖ້າກັນໄດ້ໄໝ? ເອົາແນ່ ເອົາ ເຈົ້າບິດ ເອົາ ເຈົ້າບິດ ເຮົາບິດມາ. ສວຍງາມ. ຜູ້ຍິງຫຼືຜູ້ຊາຍນະ? ອໍ ຜູ້ຊາຍ. ຮຸ່ນເຈົ້າດຽວກັບຮຸ່ນເຮົາເລີຍເນາະ. ອ້າຍພານ້ອງໄປ ນ້ອງກໍຊິໄປ. ໂອ້ ໃຈເຢັນອ້າຍ. ໂອ້ ແຊງໂຫດຫຼາຍ. ໂອ້ ນີ້ ເຂົາມາເປັນຄູ່ ກູມາເປັນຂີ້. ເຮົາຕ້ອງໄປຕິດຕາມວ່າເຂົາມາເປັນຄູ່ກັນແທ້ບໍ່. ໂອ້ ບິນລອຍ. ໂອ້ ມີແຟນມານຳແລ້ວບິດຂະໜາດ. ເອີຍ ຢ່າໃຫ້ແຟນກູມາເດີ. ເອີຍ ບໍ່ໄດ້ ມາລະຄັນແຂ້ວ ມາອີກລະຄັນໜຶ່ງ. ອັນນີ້ແມ່ນຫຍັງ? ບໍ່ຮູ້ຊື່ລຸ້ນ. ເອົາໃໝ່ ໜ້າຈະເປັນ Z200 ອີກຄັນໜຶ່ງ ເກີດມາລັ່ນເພິ່ນວ່າ. ຄັນທາງຫຼັງນີ້ ໜ້າຄຸ້ນໆ ເບິ່ງຄື R15 ແຕ່ຄືຊິບໍ່ແມ່ນ. ອໍ 650 ລົດຄຸ້ນໆ ຄືລົດອ້າຍໂດໂດ. ບໍ່ແມ່ນ 800. ວ້າວ ໂອ້ ຍັງໂຫດ 800 ຍັງໂຫດ. ຮະ ດຽວເຮົາຊິໄປແຈມນຳເຂົາເຈົ້າຈັກໜ້ອຍ. ເຖິງເຮົາຊິ 150 ເຮົາກໍແຈມໆໄດ້. ໂອ້ Z800. ສຽງຍັງນຸ້ມ. ໂອ້ ເຂົາມາເປັນຄູ່ ແຕ່ເຮົາມາເປັນຄີ້. ມື້ນີ້ໂຊກດີ ປົກກະຕິບໍ່ຄ່ອຍໄດ້ເຫັນ. ໜ້າຈະເປັນກຸ່ມ Z200. ໂອ້ ລີລາແຕ່ລະຄົນບໍ່ທຳມະດາ. ມັນຄືມາອິດສາແທ້ວະ? ເພິ່ນຄືມາເປັນຄູ່ ແລ້ວເຮົາຄືມາຜູ້ດຽວ? ເມຍກໍບໍ່ມາ. ເປັນທະແລດກະສາດໄດ້. ນີ້ ອັນນີ້ມັນສາຍອອບໂຣດ ມັນແຈ່ມ. ພວກອ້າຍຄືຂັບໂຫດແທ້. ຫານ້ອງແດ່. ຖ້າກັນໄດ້ໄໝ? ລາວຈະນຽນ ເຮົາຊິນຽນໄປກັບເຂົາເຈົ້າ. ນີ້ແຫຼະ ຂັບບິກໄບມັນເທ່ຕອນແຫຼະ ເທ່ຕອນເອົາແຟນຊ້ອນທ້າຍນີ້ແຫຼະ. ມັນເທ່ຕອນນີ້ແຫຼະ. ໂອ້ ສຽງຍັງໂຫດ. ອໍ ບີບມັນປອກເຂົ້າມັນໄປບໍ່ທັນ. ຂີ່ປານຢູ່ແກ້ງດຽວກັນ ນຳເຂົາເຈົ້າປານຢູ່ແກ້ງດຽວກັນບາດນີ້. ໂອ້ ແຕ່ລະຄົນ ໂອ້ ແຕ່ລະຄົນມັນໂຫດ. ໂອ້ IR ເມື່ອກີ້ນີ້ແກ້ງດຽວກັນເນາະ. ສຸດຍອດ. ຽງທໍ່ແຕ່ລະຄົນ ແສບດາກທັງນັ້ນ. ໂດຍສະເພາະ Z800 ຄັນຂຽວນີ້ ແສບດາກໂພດ. ຂີ່ນຳກົ້ນນີ້ຫູອື້ໝົດແລ້ວເນຍ. ເຮົາສາດໄດ້ ເຮົາກໍສາດໄດ້. ເປັນສະແລນລົງສູງ. ແມ່ນເນາະ 650 ກັບ Z800 ໄຟກັນແລ້ວ. ເອົາປອດ ເອີ ໂອ້ ປອດກັບ Z800 ເອີ ບໍ່ໄຫວ Z800. ອ້າວ ສິບລໍ້ ໄອ້ສິບລໍ້ ໄອ້ສິບລໍ້ມາຈັ່ງໃດ? ເອົາໄປກັນຕໍ່ຮອບສອງ. ກໍສາຍໂຫດຕົວະເນຍ. ກໍຢາກແຊງຢູ່ ແຕ່ແຊງບໍ່ໄດ້. ຫຼັງເປີດ ຫຼັງເປີດ. ໂອ້ ເມື່ອຍ. ສຳລັບຄລິບນີ້ກໍຂໍຈົບລົງພຽງເທົ່ານີ້ເນາະ. ຂອບໃຈສຳລັບຄົນທີ່ຕິດຕາມຮັບຊົມເນາະ. ຈັ່ງໃດກໍຢ່າລືມກົດໄລ ກົດແຊ ກົດ Subscribe ໃຫ້ກັນເດີ. ຂອບໃຈ.